າຍດີ ຂ້ອຍເອງຊື່ນາງເກວວັງ ຮຽນຢູ່ທີ່ໂຮງຮຽນ ມສ ໄຊສົມບູນເດີ. ຜູ້ໃດຢາກຮຽນກໍເຂົ້າມາຮຽນຢູ່ທີ່ຫ້ອງ 54 ໄດ້ ເຮົາສອນຢູ່ຫັ້ນ 455 ເດີ. ວັນນີ້ເຮົາຈະມາສອນກ່ຽວກັບຄຳວ່າ word building ການສ້າງຄຳສັບໃໝ່. What is the word building? ການສ້າງຄຳສັບໃໝ່ແມ່ນສ້າງແນວໃດ? ນິຍາມຂອງມັນແມ່ນການສ້າງຄຳສັບໃໝ່ມາຈາກຄູ່ເດີມ ໂດຍການຕື່ມທາງໜ້າ ແລະ ທາງຫຼັງ, ເຊິ່ງມັນຍັງໄດ້ແບ່ງອອກເປັນຢູ່ສອງປະເພດ ເຊັ່ນວ່າ prefix ແລະກໍ suffix. ສ່ວນ prefix ແມ່ນໂຕທີ່ເຮົາໄວ້ຕື່ມທາງໜ້າ, suffix ແມ່ນໂຕເຮົາໄວ້ທາງຫຼັງ. ເນື້ອໃນຂອງ prefix. Prefix ແມ່ນຄຳທີ່ໄວ້ຕື່ມທາງໜ້າ ຫຼືວ່າແມ່ນຄຳທີ່ໃຊ້ຕື່ມທາງໜ້າຂອງຄຳອື່ນ ເພື່ອໃຫ້ຄວາມໝາຍຂອງຄຳນັ້ນປ່ຽນໄປ ແຕ່ບໍ່ປ່ຽນຊະນິດ, ເຊິ່ງມັນຍັງໄດ້ແບ່ງອອກເປັນຢູ່ສາມປະເພດຍ່ອຍ 1.1 ຫຼືວ່າຂໍ້ຍ່ອຍທີໜຶ່ງເນາະ. ຕື່ມທາງໜ້າຄຳສັບໃດ ແລ້ວເຮັດໃຫ້ຄຳສັບນັ້ນມີຄວາມໝາຍກົງກັນຂ້າມ ຫຼືວ່າມີຄວາມໝາຍປະຕິເສດ ໄດ້ແກ່ຄຳເຫຼົ່ານີ້. ຢ່າລືມວ່າມີຄວາມໝາຍກົງກັນຂ້າມ ແລະ ປະຕິເສດເດີ. None, dis, in, im, il, il, none, mis ຈັ່ງພວກນີ້ ພວກເຈົ້າຄົງຈະຮູ້ແລ້ວ. ແບບວ່າເຮົາຈະມາຕົວຢ່າງໂຕ un ຫຼືວ່າໂຕ none ນີ້ກໍໄດ້ຄືກັນເນາະ ແປວ່າບໍ່. ໂຕຈັ່ງພວກນີ້ຢູ່ທາງໜ້າ ຢູ່ຕໍ່ໜ້າຄຳຄຸນນາມ ແລະກໍ verb ແລະກໍ noun ເທົ່ານັ້ນ. ຕົວຢ່າງ lucky, lucky ແປວ່າໂຊກດີ, ແຕ່ວ່າເຮົາແປວ່າ none lucky, none lucky ບໍ່ໂຊກດີ. Agree, agree ແປວ່າເຫັນດີ. Disagree, disagree ບໍ່ເຫັນດີ. ແບບນີ້ເຮົາຈະມີຕົວປະຕິເສດເຂົ້າມານຳກັນ. ແລ້ວກໍ like ແປວ່າມັກ, dislike ແປວ່າບໍ່ມັກ. ອັນນີ້ ຕໍ່ໄປ ຂໍ້ຍ່ອຍທີສອງ.